ເອົາ ພີ່ນ້ອງ ກາບທັກທາຍເດີ ພີ່ນ້ອງ ທັກທາຍສະບາຍດີ ສະບາຍດີກັນຕອນແລງໆເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງ. ບ່າວລີແລ່ນເຂົ້າມາໃນເມືອງ ພີ່ນ້ອງເອີຍເນາະ ເຂົ້າມາໃນເມືອງ ແຕ່ເລີຍເມືອງມາ ລົງມາຫານ້ອງເພິ່ນຢູ່ປ່າຢູ່ດອນພີ້ແຫຼະ ມາຫາສອງພີ່ນ້ອງເຮົາເນາະ ສອງພີ່ນ້ອງຂາຍກລອຍເຮົາຫັ້ນແຫຼະ. ພໍດີມີ FC ໃຈບຸນ ຫຼືວ່າ FC ໃຈດີທ່ານໜຶ່ງ ເພິ່ນຝາກເງິນມາໃຫ້ນ້ອງຫຼ້າເພິ່ນ 500 ບາດ ວ່າຊັ້ນເນາະ ພີ່ນ້ອງເນາະ. ເພິ່ນຝາກມາມື້ວານນີ້ ມື້ນີ້ກໍບ່າວລີແລ່ນເອົາມາໃຫ້ເພິ່ນກ່ອນເນາະ ມາຫານ້ອງຫຼ້າເພິ່ນກ່ອນ ຕອນແລງໆ ເດີນທາງຊ່ວງຄ່ຳໆ ພີ່ນ້ອງເອີຍເນາະ. ສະບາຍດີລູກ. ໂອ້ ຄວັນກຸ້ມໆຢູ່ ຜິງໄຟບໍ່? ຜິງໄຟໄລ່ຍຸງ. ກິນເຂົ້າແລງແລ້ວບໍ່? ຍັງ. ຮະ? ຍັງ ຫາກະໜຶ້ງເຂົ້າສຸກ. ດຽວ ມັນກໍຄືມົວແທ້. ດຽວເບິ່ງຫຍັງ ດຽວເບິ່ງຫຍັງແນ່. ມີຫົວເລາະ. ສະບາຍດີເດີ. ສະບາຍດີ ແມ່ເດີ. ເພິ່ນເຫັນນີ້ເດ້ພີ່ນ້ອງ ເພິ່ນເຫັນແນວກິນ ເອົາຊື້ມາຝາກ ຊື້ແນວກິນມາຝາກຫຼາຍຢ່າງຢູ່ ມີທັງໄຂ່ພະໂລ້. ໃຫ້ແມ່ໄວ້ກ່ອນ ໃຫ້ແມ່ໄວ້ກ່ອນ. ຕອນແລງນະພີ່ນ້ອງເນາະ ຍຸງຫຼາຍ ພີ່ນ້ອງ ມາຕອນແລງກໍຊິປະມານນີ້ແຫຼະ. ມື້ກີ້ນີ້ບ່າວນີໄດ້ມາ ເມືອແລ້ວບໍ່? ເມືອແລ້ວ. ເອົາເຄື່ອງຮຽນມາໃຫ້ ໄດ້ແລ້ວລູກ ບໍ່? ກະເປົາ ແລ້ວກໍເສື້ອ ສິ້ນນັກຮຽນ ບໍ່? ໄດ້ຄົບແລ້ວບໍ່? ຄົບແລ້ວ ແຕ່ວ່າຍັງ ຄັກເລີຍ ຄັກເລີຍ. ແປັບໜຶ່ງ ຍັງຂາດຫຍັງສະລູກບັດນີ້? ເກີບ. ຍັງຂາດເກີບ. ໂອ້ຍເນາະ ເກີບຂາວນີ້ແຫຼະ. ຮະ? ເກີບຊື້ເອົາ ຄັນວ່າບໍ່ມີອ້າຍເພິ່ນຫາມາໃຫ້ກະ ດຽວຊິເອົາເງິນໃຫ້ໄປຊື້ເອົາເດີ. ໂດຍ. ໂອເຄ ແພງບໍ່ເກີບ? ແມ່ຕົ້ນຈະຊື້ ເກີບແບບໃດລູກ? ເກີບຜ້າໃບ. ເກີບຜ້າໃບຫັ້ນເດ້ລູກ ເກີບນັກຮຽນຫັ້ນເດ້. ເກີບບຸ້ງຕຸກ. ເກີບດຳໆຫັ້ນບໍ່? ສີຂາວ. ເກີບສີຂາວແບບມັນເປັນມັດເນາະ ເກີບຂາວໃສ່ໄປມື້ວັນຈັນເຂົ້າລູກທຸງຊາດ. ບໍ່? ແບບອັນມັນໂຕເຂົາມັດເປັນສາຍນະ. ໂດຍໆ ໂອ້ ໂອເຄ ໄປຊື້ເອົາ ໄປຊື້ເອົາ ຈະໄດ້ກໍໄດ້ ພີ່ນ້ອງເອີຍເນາະ. ບັນຍາກາດຕອນແລງໆ ພີ່ນ້ອງເອີຍ ຊ່ວງແລງ ມາຫານ້ອງຫຼ້າເພິ່ນ ກະຊິປະມານນີ້ແຫຼະ ຄວັນກຸ້ມໆ ດີຝົນກໍບໍ່ຕົກເດ້ ຄັນວ່າຝົນຕົກນີ້ກໍໂຢ ດີຝົນບໍ່ຕົກຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ພໍໄປພໍມາຢູ່ ໄປຊ່ອຍທຸກຍາກ. ດີໃຈນຳເດີ. ມີຄົນມາຢາມບໍ່? ໂດຍ. ເພິ່ນເຫັນໃນຄລິບບໍ່? ເວົ້າເລີຍ ເກີດເຫດຕະຫຼອດແທ້ກໍ. ເຫັນໃນຄລິບເພິ່ນວ່າ ໂອ້ຍ ດີໃຈເດ້ ເພິ່ນວ່າມີແຮງເດ້. ຮ້ອນແມ່. ເພິ່ນວ່າມາຊ່ວຍເຫຼືອ ໂມງເຊົ້າ ເອື້ອຍເອີຍ ເພິ່ນວ່າ ເອີ ຊອບ ດີແລ້ວ ດີແລ້ວ ຕິໂຕ ພີ່ນ້ອງເອີຍເນາະ. ເປັນຈັ່ງໃດນະ? ຮ້ອນ. ຮ້ອນ ຮ້ອນແລ້ວຜິງໄຟບໍ່? ບໍ່ຜິງກໍຍຸງບໍ່? ບໍ່ໃກ້ນີ້ກໍຍຸງບາດນີ້. ຍາມໜາວຄືຢູ່ເດ້ ແຕ່ວ່າຍາມໜາວມັນຍຸງບໍ່ຄ່ອຍມີປານໃດເດ້ເນາະ ຍາມໜາວເນາະ. ພີ່ນ້ອງເອີຍ ຢູ່ນີ້ກໍແບບນີ້ກໍສະຫງົບສະຫງຽມໄປດີຢ່າງເດ້ ພີ່ນ້ອງເອີຍ. ມັນກໍດີຢູ່ ແຕ່ວ່າມັນກໍບໍ່ດີໄປຢ່າງ ດີຢ່າງເສຍຢ່າງ ຄືວ່າຫັ້ນແຫຼະ. ຖືກມືອີກແລ້ວ. ພີ່ລູກ ຫຍັບມານັ່ງນຳເອື້ອຍ ຫຍັບອອກ ຄັນຊັ້ນກະ ຮ້ອນ. ຫຍັບ ຖອຍຫຼັງໄປລູກ ຖອຍຫຼັງໄປ. ຫຍັບໄປນັ່ງໃກ້ກັນໄປ ໄປນັ່ງໃກ້ກັນບັດນີ້. ໂອເຄ ໄຟນະເບົາຢູ່ນີ້. ຂ້ອຍພັດຍຸງກັດຂ້ອຍ. ຖອຍຫຼັງໄປ. ໂອເຄ ໂອເຄ ຫຍັບມາ ຫຍັບໄປໃກ້ໆກັນ. ກິນເຂົ້າກັບຫຍັງມື້ເຊົ້ານີ້? ລວກໝີ່. ລວກໝີ່. ກິນແຕ່ໝີ່ເນາະ ຊຸມເຈົ້າເນາະ. ຕອນທ່ຽງນີ້ບໍ່ໄດ້ກິນ ມີແຕ່ບ່າວເມກເອົາເຂົ້າຈີ່ມາໃຫ້. ບ່າວເມກເອົາເຂົ້າຈີ່ໃຫ້. ໂດຍ. ກິນເຂົ້າຈີ່ແລ້ວກໍແລ້ວບໍ່? ໂດຍ. ໂອເຄ ນີ້ກໍເປັນເຂດນ້ອງຫຼ້າເພິ່ນ. ມື້ວານນີ້ກໍບ່າວລີກໍມາພີ່ນ້ອງ ມື້ວານນີ້ພາກັນໄປເບິ່ງທີ່ດິນ ມື້ນີ້ແຫຼະ ມາຕື່ມອີກ. ອັນນີ້ນັ້ນ ເຂົາເຈົ້າມາບອກມື້ກີ້. ມານັ່ງ ມານັ່ງນຳເຮົາພີ້ແມ່ ມັນຈັ່ງໄດ້ຍິນ. ໂອເຄ ເອົາໄມໃຫ້ແມ່ເຈົ້າລູກ ດຽວພໍດີລາວວ່າຊິຖາມຕື່ມເດີຢູ່. ມີຕັງບໍ່ ມີຕັງບໍ່? ໃຈເຢັນໆ ຫາມານັ່ງກ່ອນກໍໄດ້ ບໍ່ຟ້າວ ບໍ່ຟ້າວ. ບໍ່ໄດ້ມີຫຍັງລອຍມາຕິລູກ? ໂອເຄ ໄດ້ຢູ່ຊັ້ນ. ຄັນມັນແປນນີ້ກໍແມ່ນຢູ່ ແຕ່ວ່າຄັນຮົກນັ້ນແທ້ໆແຫຼະ ຕ້ອງອະນາໄມນະ. ຄັນບໍ່ອະນາໄມແລ້ວກໍຄືວ່າຫັ້ນແຫຼະພີ່ນ້ອງ ຄັນມັນຮົກແລ້ວ ງູແງວແຂ້ວກະປອມມັນຊິມັກມາເນາະ. ກໍຄືຮູ້ຫັ້ນແຫຼະ. ແຂ້ວຊິອອກ. ແຂ້ວອອກບໍ່ລູກ? ແຂ້ວລ່ອນເບິດແລ້ວບໍ່ຜູ້ເອື້ອຍນະ? ແຂ້ວດຶງອອກແລ້ວບໍ່? ຊ່ວງນະບ່າວຕະກີ້ ເອົາເຊືອກຜູກດຶງອອກ ພຸດໂລດ. ຕອນນັ້ນກະເອື້ອຍເອົາເຊືອກມັດຢູ່ນີ້ກະດຶງອອກປວກໄປເລີຍ. ໂອ້ຍ ເຈັບ. ແລ້ວກະແຂ້ວກະບໍ່ເຫັນເລີຍ. ໄດ້ຢູ່ບໍ່? ໄດ້ຢູ່. ນັ່ງຊັ້ນເລີຍບໍ່? ໂອເຄ ໂອເຄ ເອົາ. ເພິ່ນວ່າແນວໃດ? ເອົາ ເລົ່າໃຫ້ຟັງແດ່ ເລື່ອງທີ່ດິນ ຖາມເລື່ອງທີ່ດິນ. ດິນຫັ້ນ ອັນຄົນໃໝ່ມາຈ່າວໃຫ້ມື້ກີ້ນີ້. ຄົນໃໝ່ບາດນີ້? ໂດຍ ຄົນໃໝ່ເພິ່ນມາຈ່າວ ເພິ່ນວ່າດິນນະມີແລ້ວບໍ່? ຂ້ອຍລະວ່າຍັງວ່າ ເພິ່ນວ່າເຈົ້າບໍ່ເອົາບໍ່ດິນຂ້ອຍ? ໂດຍ. ເພາະວ່າດິນເພິ່ນຫັ້ນນີ້ຢູ່ຂ້າງນີ້ເດ້ລູກນີ້ ກະມັນກະແປະກັບເຮືອນຄົນຄືກັນ. ໂດຍ ໂດຍ. ເທົ່າໃດ 50 ບໍ່ 50 ຄູນ 50 ບໍ່ ຄືວ່ານີ້ນີ້. 50 ຄູນ 50 ແມັດ ໂອເຄ. ແມ່ນ. ແລະລາຄາເທົ່າໃດບາດນີ້? ລາຄາຫັ້ນເທົ່າໃດ 160,000. 160,000 ບາດ. ແມ່ນ. ແລະຂ້ອຍລະວ່າເພິ່ນບໍ່ເອົາຮອດພຸ້ນ ຂ້ອຍວ່າ. ແຕ່ວ່າມັນກໍກວ້າງໄດ໋ເນາະ. ກວ້າງຫັ້ນແຫຼະ. ພີ່ນ້ອງເອີຍ ຢູ່ ກວ້າງດິນ. ຢູ່ລຸ່ມນີ້ບໍ່? ແມ່ນ ຢູ່ລຸ່ມ ລຸ່ມ ສົມມຸດວ່າຍ່າງໄປກໍໄດ້ລູກເອີຍ ເພາະວ່າມັນເປັນເຮືອນຄົນເດ້ນີ້ເດ້ ເພາະວ່າເຂົາເຈົ້າຂາຍເດ້ ເຂົາເຈົ້າຊື້ນຳເຈົ້າຂອງດິນຫັ້ນແຫຼະ ບາດນີ້ເຂົາບໍ່ມີເງິນແລ້ວເຂົາຂາຍຕໍ່ຫັ້ນນະ. ໂອ້. ເພິ່ນຢາກຂາຍ ເພິ່ນວ່າບໍ່ມີເງິນ ແລ້ວເພິ່ນຢາກຂາຍ. 160,000 50 ຄູນ 50 ເພິ່ນວ່າ. ແຕ່ວ່າກວ້າງເດ້ພີ່ນ້ອງ ຄັນເວົ້າແນວນັ້ນນະ. ກວ້າງຫັ້ນແຫຼະ. 50 ແມັດນີ້ ໂອ້ຍ ເຕີບໜຶ່ງຢູ່ໃດ໋. ກະຟັງເບິ່ງໂອກາດມື້ໜ້າຟ້າໃໝ່ ເຮົາກໍຈັ່ງໄປເບິ່ງອີກເນາະ. ໂດຍ. ບໍ່ເປັນຫຍັງ ໄປເບິ່ງເລື້ອຍໆ ພີ່ນ້ອງ ຈົນຮອດມັນເໝາະມັນສົມພຸ້ນແຫຼະ. ໂດຍ. ກະຈັ່ງວ່າກັນ ເຮັດແນວໃດ. ແຕ່ວ່າໝ່ອງມື້ວານນີ້ກະ ມັນກະໂອເຄ ແຕ່ວ່າກະຫອມໜ້ອຍໜຶ່ງ. ໂດຍ. ມັນກະສົມລາຄາມັນຫັ້ນແຫຼ້ວ. ແມ່ນ. ແຕ່ວ່າອັນນີ້ກະ ໂອ້ 50 ແມັດນີ້ ບະ ຢາກວ່າເຕີບໜຶ່ງພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ກວ້າງເຕີບໄດ໋ລູກເອີຍ ແມ່ເບິ່ງຫັ້ນນະ ເພາະວ່າແມ່ກໍເຫັນຢູ່ດິນ. ເຄີຍເຫັນຕິ? ເຄີຍເຫັນຢູ່ດິນນະ ເພາະວ່າເພິ່ນອ້ອມຮົ້ວເດ້ ແຕ່ກີ້ເພິ່ນອ້ອມຮົ້ວແຫຼະ ດຽວນີ້ເພິ່ນບໍ່ໄດ້ ອັນນັ້ນ ເພິ່ນບໍ່ໄດ້ມາອ້ອມຮົ້ວແລ້ວເດ້ ເພາະວ່າເພິ່ນວ່າຢາກຂາຍ ເພິ່ນວ່າ. ມົນທົນເລີຍບໍ່ແມ່? ສີ່ຫຼ່ຽມເລີຍບໍ່? ແບບມັນຍາວເລີຍລູກ ມັນຍາວເລີຍເດ້ ແບບລວງຍາວເລີຍ ແຕ່ມົນທົນຢູ່. 50 ຄູນ 50. ແມ່ນ ເພາະວ່າມັນບໍ່ແມ່ນວ່າມັນຊ່ວຍໄດ໋ລູກ ແບບມັນຍາວເລີຍເດ້. ສີ່ຫຼ່ຽມ ເປັນດິນສີ່ຫຼ່ຽມຫັ້ນແຫຼະ ເວົ້າງ່າຍໆ ສີ່ຫຼ່ຽມນີ້ເດ້ນີ້ ແບບນີ້ນີ້ ນີ້ ນີ້ ນີ້ນະ. ໂດຍ. ເວົ້າງ່າຍໆກໍ 50 ເບິດນະ. ແມ່ນ. ສີ່ດ້ານເນາະ. ແມ່ນ. ໂອເຄ ໂອເຄ. 50 ໂອ້ ຄູນ ຄັກແລ້ວ 50 ຄັນວ່າແນວນັ້ນນະ ໂອເຄເລີຍ. 50 ຄູນ 50 ເພິ່ນວ່າ. ຢາກຂາຍເທົ່າໃດ ຂ້ອຍຖາມເພິ່ນ 160,000 ເພິ່ນວ່າ. ກວ້າງເຕີບໄດ໋ລູກເອີຍ. 160,000 ບາດ. ກະຈັ່ງໄປເບິ່ງ ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ ເພື່ອບຸນວາສະໜາພາສົ່ງກະເພື່ອໄດ້ ເພື່ອບໍ່ໄດ້ກະຕ່າງໄປເບິ່ງ ເພື່ອມີຄົນອື່ນຢາກໄດ້ກະຈັ່ງວ່າກັນ. ແມ່ນ. ບໍ່ເປັນຫຍັງພີ່ນ້ອງເອີຍ. ໂດຍ. ຟັງເບິ່ງມື້ອື່ນຫຼືມື້ໜ້າ ຄັນໄດ້ມາກະຈັ່ງໄປເບິ່ງກັນໃໝ່ອີກ. ໃຈເຢັນໆ ກະ ໃຫ້ນ້ອງໆເພິ່ນຢູ່ນີ້ແຫຼະໄປກ່ອນ. ໂດຍ ແມ່ບໍ່ໄດ້ພາວເລີຍ. ເຂົ້ານ້ຳຊ້ຳປາເຮົາກະພໍມີກິນແລ້ວນະ ຜູ້ໃຫຍ່ໃຈດີເພິ່ນພາກັນຊ່ອຍໄດ້ຫຼາຍເຕີບແລ້ວ. ໂດຍ. ເປັນຫຍັງ ພໍ່ໄປໃສນີ້ ພໍ່ນີ້? ພໍ່ໄປສົ່ງອັນນ້າສາວ. ໂອ້. ນ້າສາວ ອັນນ້ອງຂອງອັນພໍ່ ພໍ່ຂອງແມ່ນີ້. ເພິ່ນມາຫຼິ້ນ? ແມ່ນ ເພິ່ນມາຫຼິ້ນ ປຸ້ນ ເຮືອນເພິ່ນນະ ປຸ້ນ ຢູ່ດົງນາຄຳພຸ້ນ. ປາດໂທ້ ຢູ່ຫຼັກ 12 ເພິ່ນຍ່າງມາ. ອັນຕອນເຊົ້າເພິ່ນຍ່າງມາຈົນຮອດທ່ຽງ. ເພິ່ນແບບເພິ່ນໄປຂາຍ ອັນນັ້ນ ຂາຍໜໍ່ໄມ້ ຂາຍຜັກ ຂາຍຫຍ້າ. ບໍ່? ແມ່ນ ແລ້ວເພິ່ນກໍເລີຍແວ່ມາຫຼິ້ນ. ແມ່ກໍບໍ່ໄດ້ສູ່ໄປດອກ ເຮືອນເພິ່ນຫັ້ນ ມີແຕ່ພໍ່ນີ້ແຫຼະລາວເຄີຍໄປ ລາວໄປຫາໜໍ່ໄມ້ຢູ່ພຸ້ນເດ້. ລາວເຫັນ ແມ່ບໍ່ເຄີຍໄປດອກ. ໂດຍໆ. ບໍ່ແມ່ນວ່າເອື້ອຍນ້ອງຄີງໆດອກລູກ ເພາະວ່າເອື້ອຍນ້ອງທາງພໍ່ ພໍ່ຂອງແມ່ນີ້ ອັນແມ່ນີ້ຫັ້ນ ແມ່ຕາຍປະນີ້ ເພິ່ນນີ້ແຫຼະລ້ຽງຫັ້ນ. ເພິ່ນລ້ຽງເຈົ້າ? ແມ່ນ ເພິ່ນລ້ຽງແຕ່ນ້ອຍໆ ລູກເອີຍ ຈົນແຕ່ແບະເບາະນະ ຄັນຊິເວົ້າກະ ແມ່ເກີດມາແລ້ວແມ່ຕາຍ ບາດນີ້ກໍເລີຍນ້ອງຂອງພໍ່ນີ້ລ້ຽງ. ໂອ້ ແນວນັ້ນບໍ? ແມ່ນ. ແລະບາດນີ້ຫັ້ນເພິ່ນກໍບໍ່ມີເອື້ອຍ ບໍ່ມີອ້າຍ ບໍ່ມີນ້ອງ. ບາດນີ້ຫັ້ນແມ່ນີ້ກໍບໍ່ມີເອື້ອຍມີນ້ອງ ບາດນີ້ຜູ້ດຽວ. ໂດຍໆ ລາວຢູ່ກັບໃຜຄູ່ມື້ນີ້ປັດຈຸບັນ? ລາວຫັ້ນຢູ່ກັບລູກ ໂດຍ ລູກລາວຜູ້ຊາຍສອງຄົນ ສອງຄົນ ສາມຄົນ. ແຕ່ລູກລາວບັດ ເຂົາບັດຫາເງິນຫາຄຳ ແຕ່ກີ້ລາວກໍບໍ່ມີດິນມີດອນຄືກັນ ລາວກໍຢູ່ແບບຍ້າຍໄປເລື້ອຍໆ. ອັນນີ້ຫັ້ນເປັນຂອງຕົວເອງແລ້ວ ລູກຊື້ ລູກຫາເງິນ. ໂດຍ. ລູກຜູ້ຊາຍລາວສາມຄົນພຸ້ນ. ໂດຍ. ເພາະວ່າລູກລາວຜູ້ໜຶ່ງຫັ້ນຢູ່ແບບກະອັນຫຍັງ ຢູ່ໃນບັນຊີເງິນ ຄັນຊິເວົ້າກະ. ເປັນພະນັກງານບັນຊີ. ແມ່ນ. ໂອ້ ຄັກແລ້ວ. ໂດຍໆ ໂອເຄແລ້ວຊັ້ນນະ ພີ່ນ້ອງເນາະ. ໂດຍ. ໄດ້ສົ່ງໃໝ່ບໍ່ລະ? ສົ່ງແມ່ຊື້ໃຫ້ມື້ນີ້ແຫຼະລູກເອີຍ. ບໍ່ມີສົ່ງນຸ່ງເດ້. ເອົາ ມັນໃຫຍ່ໂພດ. ພໍດີແຫຼະ ພໍດີ ແມ່ວ່າພໍດີ ມັນບໍ່ໄດ້ໃຫຍ່ ມັນໃສ່ສະບາຍສຸ. ເພື່ອຄືນີ້ແຫຼະ ອ້າຍຖ່າຍຄລິບຖ່າຍຫຍັງ ມັນຈັ່ງບໍ່ເຂີນລູກເອີຍ. ແມ່ນແຫຼະ. ເປັນຜູ້ຍ່າຜູ້ຍິງ ໂຕໜຶ່ງ 50 ພັນພຸ້ນໄດ໋ລູກເອີຍ ນີ້ແຫຼະ. ນັ່ງລົດເອີຍ ບໍ່ເປັນຫຍັງ. 50 ພັນ ສອງໂຕ ຄົນລະສອງໂຕ. ໂດຍໆ. ເອື້ອຍຫັ້ນສອງໂຕ ນ້ອງສອງໂຕ ພໍດີ 160,000. ໂດຍ. ເອົາ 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 ຈໍຈັນ ຈໍຈັນເຂົ້າມາແລ້ວໄດ໋. ໂຕ 50 ເພິ່ນຫຼຸດໃຫ້. ໂດຍ ກໍຊິໄດ້ລົງຮ່ຳລົງຮຽນແລ້ວ ທາງນ້ອງຫຼ້າເພິ່ນນີ້ກໍໄດ້ ໝໍ້ເຂົ້າ ໝໍ້ເຂົ້າແລ້ວ. ເອົາ ນ້າບ່າວກະພໍດີມາມື້ນີ້ມີທາງ FC ແລ້ວລະເດີ ເພິ່ນຝາກເງິນມາໃຫ້ FC ທາງຝັ່ງໄທ ຝາກເງິນມາໃຫ້ທາງຊຸມເຈົ້ານັ້ນແຫຼະ ເກັບໄວ້ ເບິ່ງຊິເອົາໃຫ້. ນີ້ FC ເພິ່ນຝາກມາໃຫ້ເລື້ອຍໆຢູ່ ທາງນ້ອງຫຼ້າເຮົານີ້ກໍໄດ້ ພີ່ນ້ອງເອີຍເນາະ. ມີ FC ຢູ່ທາງຝັ່ງໄທເດີລູກເດີ ເພິ່ນຝາກເງິນມາໃຫ້ຊຸມເຈົ້າ. ເບິ່ງນະບໍ່ ຟຶບຟັບ ຟຶບຟັບ ເພິ່ນຝາກເງິນມາໃຫ້ຊຸມເຈົ້າ 500 ບາດ ເພິ່ນບໍ່ໃຫ້ອອກຊື່ອອກສຽງດອກເດີ. ນົບເອົາ ມັນ 330 ພັນບໍ່ນະ ວ່າໃຫ້ 350,000 ເດີ. ໂດຍ. ຕື່ມໃຫ້ ແຕ່ວ່າກັບເຂົ້າຫັ້ນ ເງິນນ້າບ່າວເອງຊື້ມາຝາກອັນນັ້ນເດີ. ໂອ້ ຂອບໃຈລູກ. ຊື້ມາໃຫ້ກິນແລງ. ເອົາ ຂອບໃຈອ້າຍແມ່ລູກ ຂອບໃຈ. ເອົາ ອວຍພອນໃຫ້ເພິ່ນ ຜູ້ໃຫຍ່ໃຈດີຢູ່ຝັ່ງໄທເດີ. ເວົ້າທີລະຄົນກໍໄດ້ ເອົາ ເວົ້າໂລດ ເວົ້າໂລດ ເວົ້າໂລດ. ຂອບໃຈເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ຫຼານ. ຂໍໃຫ້ ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍ ໃຫ້ມີຄວາມສຸກ. ໂດຍ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ ສາທຸ. ສາທຸ. ຂອບໃຈເດີຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ຫຼານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສາທຸ. ສາທຸ. ໂອເຄ. ແມ່ບາດນີ້. ແມ່ເວົ້າແລ້ວກໍໄດ້. ນົບມືລູກ ນົບມື. ຜູ້ໃຫຍ່ໃຈບຸນຝາກເງິນມາໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ສິ່ງໃດຫາເງິນຫາຄຳໃຫ້ລ່ຳໃຫ້ລວຍ ສົມຄວາມປາດຖະໜາ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສາທຸ. ສາທຸ. ໂອເຄ. ໂອ້ຍ ຫົວແມ່ຊະບໍ? ໃຫ້ແມ່ໄວ້. ໂອເຄ ໃຫ້ແມ່ເກັບໄວ້ ໃຫ້ແມ່ເກັບໄວ້ບາດນີ້. ໄປໂຮງຮຽນ. ເກັບໄວ້ໄປໂຮງຮຽນ ປະຢັດໃຊ້ປະຢັດສອຍເດີນາງເດີ. ເງິນກະບໍ່ແມ່ນເພິ່ນຊິໃຫ້ຕະຫຼອດໄດ້ເດີ ຍາມເພິ່ນໃຫ້ເພິ່ນກະໃຫ້. ໂດຍ ປົກກະຕິແຫຼະນີ້ກະ. ຍາມບໍ່ໃຫ້ກະແລ້ວໄດ໋. ແມ່ນ ປະຢັດໃຊ້ຫັ້ນແຫຼະ ແນວມັນບໍ່ຈຳເປັນກະບໍ່ຊື້. ເກີບນີ້ຫັ້ນແມ່ເວົ້າວ່າໃຫ້ໃສ່ໂຕນີ້ກ່ອນ. ພັດມື້ວັນຈັນແມ່ຄູບໍ່ໃຫ້ໃສ່ແບບນີ້ໄດ໋. ແມ່ຊື້ໃຫ້. ມື້ວັນພະຫັດວັນຄານແມ່ຄູໃຫ້ໃສ່ໂຕນີ້. ແຕ່ວ່າມື້ວັນສຸກນະໃສ່ເກີບ. ເພາະວ່າເກີບໄປຮຽນກິລາເດ້ ໄປ. ໂດຍ. ໃສ່ເກີບ ແມ່ຢາກໄດ້ເກີບ ແມ່ ແມ່ນ. ເກີບຮຽນກິລາໃນຄູກໍໃຫ້ໃສ່ເກີບມາ ເກີບອັນຜ້າໃບໄດ໋. ນ້າບ່າວກໍບໍ່ຮູ້ ບໍ່ໄດ້ຮຽນແຕ່ເຫິງແລ້ວ ບໍ່ຮູ້ມັນຄືເກົ່າບໍ່ ຕ້ອງໃສ່ຊຸດຫຍັງແດ່ບໍ່ຈັກເດນີ້. ກະເກັບໄວ້ຮຽນຫັ້ນແຫຼະເດີ ນາງເດີ. ມື້ເທົ່າໃດ ໃຊ້ມື້ເທົ່າໃດ ຄົນລະຈັກພັນແຕ່ເກົ່າ? ບອກອ້າຍໂລດ. ໃຊ້ມື້ຄົນລະຈັກພັນ? ໃຊ້ມື້ລະຄົນລະ 10. ຄົນລະ 10 ພັນ. ເບິດບໍ່? ຄັນມີລູກເອີຍ ບໍ່ມີກໍ 5,000. ບາງທີກໍເຫຼືອ. ເຫຼືອມາຈັກພັນ ສົມມຸດວ່າ? ບາງເທື່ອກໍກິນໜ້ອຍກໍເຫຼືອ 5,000. ກິນໜ້ອຍ. ສຸດແຕ່ປະຢັດໄດ້ຫັ້ນເນາະ. ກິນຫຍັງແຫຼະ 5,000 ນີ້ມັນໄດ້ລູກຊີ້ນໄມ້ດຽວບໍ່ແມ່ນ? ໄມ້ເທົ່າໃດເພິ່ນຂາຍ? ໄມ້ ໄມ້ຫ້າຫຼືໃດບໍ່ ຢ້ານມັນຂຶ້ນແລ້ວແຫຼະ ມັນດອກແດງ ໄມ້ນີ້. ຈັກແລະ ອັນນ້ອຍໆເພິ່ນຂາຍສອງໄມ້ຫ້າບໍ່? ບໍ່ ບໍ່ ແຕ່ກີ້ໄມ້ສາມ ແຕ່ກີ້ນະ ຢູ່ ປ.2 ນະໄມ້ສອງ ປ.3 ນະໄມ້ສາມ. ຢ້ານໄມ້ຫ້າໄມ້ຫົກແລ້ວບໍ່ຈັກ. ໂດຍ. ຂະໜົມກະແພງ ບາງເທື່ອກະເຫຼືອ 2,000 3,000 ກັບມານີ້ແຫຼະ. ກັບມາຄືເກົ່າ. ມັນຫາກະເບິດເລີຍ. ຄັນວ່າ 10 ພັນນີ້ມັນກໍໄດ້ລູກຊີ້ນສອງໄມ້ ເປັນໄມ້ລະ 5,000. ໂດຍ ເນາະ ເທົ່ານັ້ນແຫຼະ. 10 ພັນກໍປະມານ 15 ບາດ ຫຼືວ່າ 10,000 ກີບບ້ານເຮົາ ມັນກໍຄືຫຼາຍ ຄັນເວົ້າແນວນັ້ນກໍ ນ້າບ່າວໃຫ້ເດັກແຫຼະ ໄດ້ເທື່ອລະ 500 ເທື່ອລະ 1,000 ກີບ ໄປຮຽນແຕ່ກີ້ ແມ່ເອົາໃຫ້ ແຕ່ເງິນແຕ່ກີ້ມັນກໍມີຄ່າເດ້. ໂດຍ. ຂະໜົມຖົງລະ 500 ກໍມີແຕ່ກີ້ ດຽວນີ້ບໍ່ຢາກມີແລ້ວ. ມັນທັນສະໄໝແລ້ວລູກເອີຍ. ໂດຍ. ທຸກຢ່າງກໍແພງຂຶ້ນ ແພງຂຶ້ນຕາມການເວລາ. ເຈົ້າຄິດເບິ່ງວ່າດຽວນີ້ຫັ້ນນະ ຢູ່ໄກຊ່ຳໃດກໍໂທລະສັບເວົ້າແລ້ວກໍຈົບ. ແຕ່ກີ້ບໍ່ໄດ້ມີເນາະ. ແຕ່ກີ້ບໍ່ໄດ້ມີ ລົດຖີບກໍຍັງບໍ່ມີ ຊະແມ່ແຕ່ກີ້ຍັງນ້ອຍໆ ໄປເອົາອັນ ມາຍັງ ເຂົາເບີກເຂົ້າເດ້ລູກ. ໂດຍ. ເຂົາແຈກເຂົ້າເດ້ ໄປເອົາພີ້ ຢູ່ອັນນີ້ ຢູ່ພະລານໄຊນີ້ ຍ່າງແຕ່ບ້ານຫັ້ນ. ໂດຍ. ທາງບັດບໍ່ແມ່ນທາງແບບນີ້. ໂດຍ. ທາງຫົກໆຫັ້ນ ນ້ອຍໆຊ່ຳນີ້ຫະ ລົ້ມແຕ່ຮອຍຕີນວ່າຊັ້ນຊະ ຂໍໂທດນຳ. ໂດຍ ໂດຍ ໂດຍ. ຍ່າງແຕ່ພະລານ ແຕ່ບ້ານນະ ຮອດພະລານນີ້ ຮອດບ້ານຜູ້ໄຊນີ້ ຈົນ 11 12 ໂມງ ບັດນີ້ກັບມາອີກ ພໍດີ 8 ໂມງກາງຄືນ 9 ໂມງ 10 ໂມງພຸ້ນ ຈົນຮອດເຮືອນ ອັນຫາບເຂົ້າຫະ. ຍາມນີ້ແຫຼະ ໂອ້ຍ ທຸກແທ້ໆ. ລຳບາກປາກໝອງ. ແມ່ນ. ເຂົ້າກະບໍ່ແມ່ນວ່າເຂົ້າ ລູກເອົາມາໃຫ້ນີ້ຍັງອ່ອນກວ່າເຂົ້າ ບັດເອົາໄປໜຶ້ງຫະ ບັດຊ່ວຍ ແບບຄືເຂົ້າສະ ອັນນັ້ນເຂົ້າສານນີ້. ໂດຍ. ເຂົ້າມັນແຂງຫັ້ນເດ້. ໂດຍ ໂດຍ. ມີແຕ່ວ່າບັດຊິໜຶ້ງແລ້ວກະ ບັດມັນຂຶ້ນອາຍແລ້ວກະເອົານ້ຳຮວດ. ໂດຍ. ຈັ່ງກິນໄດ້ຫະ. ຈຸດແຕ່ທຸກແມ່ຫະ ກ້ອຍແມ່ກໍໄດ້ກິນແລ້ວ ໝາກກະບາແມ່ກໍໄດ້ກິນແລ້ວ. ອີຫຍັງແຫຼະ ໝາກອີຫຍັງ? ໝາກກະບາ. ໝາກກະບ້າ. ແມ່ນ. ໝາກກະບ້າ. ໝາກກະບາໂຕເຂົາເຈົ້າດີດຫຼິ້ນຫັ້ນເດ້ລູກ. ໂດຍ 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 ໂດຍ. ແມ່ກໍຊອຍແຕ່ກີ້ຫັ້ນ ເຜົາໄຟແບບນີ້ ແລ້ວກໍທຸບອອກເປືອກມັນຫັ້ນ ແລ້ວກໍແຊ່ນ້ຳ ແລ້ວກໍຊອຍກິນລູກເອີຍ. ວ່າມາທຸກຫາ ປັດຈຸບັນຄູ່ມື້ນີ້ກໍຍັງທຸກ. ໂດຍ. ເຈົ້າວ່າ ໂອ້ ແມ່ລາວນະເປັນຄົນລາວເທິງ. ແມ່ນ. ເປັນຊົນເຜົ່າລາວເທິງ ກໍຄືຄ້າຍໆພາສາເຊໂປນທີ່ເຮົາໄປຫັ້ນແຫຼະ. ໂດຍ. ລາວເວົ້າຄ້າຍໆກັນເລີຍ. ກິນເຂົ້າກໍຈະໂດຍ. ຈະໂດຍ. ໝວຍເດາະ. ໝວຍເດາະ ໝວຍເດາະນີ້ຫຍັງເກາະ? ໝວຍເດາະ ກິນນ້ຳ. ກິນນ້ຳ. ອີຫຼ້າເວົ້າເປັນ ເວົ້ານຳແມ່ເປັນຢູ່ບໍ່ລູກ? ເປັນຢູ່ ແຕ່ບາງຄຳ ເປັນເລັກນ້ອຍ. ໂດຍ. ລູກນີ້ກ່ອນ. ກ່ອນ. ລູກຫັ້ນ ກ່ອນ ກ່ອນກຶ. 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 ຄັນວ່າແປວ່າລູກ ກ່ອນກຶນີ້ຫັ້ນແປວ່າລູກຂ້ອຍ. ກ່ອນກຶ. ໂອ້. ລູກຂ້ອຍ. ລູກນີ້ກ່ອນກຶ. ງົວເດ້ຊະ? ງົວຫັ້ນຕະແກງ. ຕະແກງ. ງົວ. ງົວນີ້ຕະແກງ. ຄວາຍເດ້ແມ່? ຄວາຍຫັ້ນຕະເຣຍ. ຕະເຣຍ. ຕະເຣຍ ຕະເຣຍ. ໄກ່ເດ້? ໄກ່ ໄກ່. ໄກ່ຫັ້ນດວຍ. ດວຍ. ເວົ້າດູນາງ ເວົ້າດູ ດວຍ. ດວຍ ອາຈໍ. ຈັກຈື່ແຕ່ອາຈໍເຮົານະ. ອາຈໍນັ້ນຈື່ຢູ່ ໝາເດ້. ດວຍ ຕະເຣຍ ຕະແກງ. ອາລິ. ອາລິ. ໝູ. ອາລິນີ້ໝູ. ແມ່ນ. ເຮືອນນີ້ດົງແມ່ນບໍ່? ດົງ. ອັນເດ ອັນນະ ຜ້າຫົ່ມນີ້ຫັ້ນອາເຢີ. ອາເຢີ. ເສື້ອນີ້ຫັ້ນອາເຢາະ. ອາເຢາະ. ຊົງ ຊົງ ຊົງ. ຊົງຫາກົ້ນ. ກົ້ນ. ສິ້ນເດ້ ສິ້ນເດ້? ສິ້ນຫາສິ້ນຄືກັນ. ສິ້ນຄືກັນ. ເກີບຫາກະເກີບຄືກັນ. ໂອ້ ກະທົງຫັ້ນກະຕຸງ. ກະເປົາພາຍນີ້ກະຕຸງ. ກະຕຸງ. ເອີ້ນບໍ່ຄືກັນອີ່ຫຼີເນາະ. ກະຕຸງ ກະຕຸງ. ໝອນຫັ້ນກະເນຍ. ກະເນຍ. ໝອນເດ້ຊະ? ໝອນຫັ້ນກະເນຍ. ກະເນຍ ກະເນຍ. ອັນ ຜ້າຫັ້ນ ຄັນຜ້າຫັ້ນເບຣຍ. ເບຣຍ. ເບຣຍ. ເບຣຍ ເບຣຍ. ອີຫຼ້າທານຫຍັງກໍກິນ ຄັນຈ້ອງຊະບໍ? ຄັນຈ້ອງກໍຄັນຈ້ອງ. ຄັນຈ້ອງຄືກັນ. ຄັນຈ້ອງຄືກັນ. ສັງກະສີ ສັງກະສີ. ໜໍ່ໄມ້ຫັ້ນຈາບັງ. ອາບັງ ອາບັງ. ອາບັງ ຈາບັງ. ແກງຫວາຍເດ້? ກະຫວາຍ ຫວາຍຫັ້ນກະຕະມາຍ. ຕະມາຍ. ຊານຫັ້ນອາຈວດ. ຊີ້ແຫຼະ. ຕະກີ້ກະພັງຄັນແຫຼະ. ລູກ ແຊ ກໍໄປນ້ອງຫັ້ນນະ ແຊມກຶ. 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 ເປັນແນວນັ້ນ. ຕື່ນເຊົ້າມານອນຢູ່ໃນລົດ ໄດ້ຍິນເຂົາວ່າ ຢ່າໄປ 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 ຈະນອນບໍ່ຫຼັບເລີຍ. ໂອເຄ ໂອເຄ ເຫັນໄໝ? ຕອນເມືອບ້ານໄປງານດອງ ກະແນວນັ້ນແລ້ວ ເຮົາເມືອປະກ່ອນ ມັນຄ່ຳແລ້ວເດີ. ໂດຍ ຊິພາວກັບບ້ານກ່ອນ ຢູ່ດີມີແຮງເດີນາງເດີ. ຈະໃດກໍຈັ່ງຄ່ອຍວ່າກັນ ເລື່ອງດິນເລື່ອງດອນກໍຄ່ອຍເປັນຄ່ອຍໄປຫັ້ນແຫຼະ ໃຫ້ໄດ້. ຂອບໃຈອ້າຍລູກ ຂອບໃຈເດີ ຊື້ນີ້ຢູ່ນີ້ກິນໃຫ້ລູກໃຫ້ຫຼານໃຫ້ນ້ອງໃຫ້ນຸ່ງ ໃຫ້ຢູ່ດີມີແຮງລູກເອີຍ ຫາເງິນຫາຄຳ ມັນໄດ້ສົມຄວາມປາດຖະໜາ. ສາທຸ ສາທຸ ໄດ້ແລ້ວ ຂອບໃຈ. ຂອບໃຈອ້າຍນະແມ່ລູກ. ຂອບໃຈ. ຂອບໃຈເດີ ຊື້ນີ້ກິນນີ້ຢູ່ໃຫ້ນ້ອງວ່າຊີ້. ບໍ່ເປັນຫຍັງ ໄດ້ແລ້ວ ໄດ້ແລ້ວ ສະບາຍດີ ວັນນີ້ນາງເດີ ຢູ່ດີມີແຮງລະ. ສະບາຍດີ ສະບາຍດີລູກເອີ ສະບາຍດີ ສະບາຍດີ ກັບປະກ່ອນ ໂດຍ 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 ໂດຍ.